ນີ້ຄືການສ້າງໜໍ່ໄມ້ທຸກຄົນ ສ້າງກໍໄມ້ເນາະ ຝາຍກິມຊຸງໂຕນີ້ນະ ເພື່ອໃຫ້ເພິ່ນແຕກຂະແໜງເນາະ ກິ່ງຂະແໜງ ແຕ່ແໜງເພິ່ນເປັນແບບໜໍ່ ກໍວ່າໃຫຍ່ໄດ໋ທຸກຄົນເນາະ ເປັນແໜງທີ່ໃຫຍ່ທຽບເທົ່າກັບໜໍ່ໄມ້ປະເພດອື່ນໄດ້. ເຊິ່ງຖ້າໜໍ່ກິມຊຸງນີ້ເພິ່ນຈະໜໍ່ຕຸ້ຍໜໍ່ອວບຢູ່ແລ້ວເນາະ ແຕ່ເວລາຢາກໃຫ້ມັນເກີດແໜງ ກໍຕ້ອງໄດ້ເຮັດແບບນີ້ ຕັດແຕ່ງ. ຖ້າວ່າມັນເປັນພຸ່ມຮົກໆເນາະ ຖ້າເຮົາບໍ່ຕັດມັນເລີຍຫັ້ນນະ ມັນຈະບໍ່ມີຕໍໃຫ້ເກີດ. ຕັດແຕ່ງຫຼາຍເທົ່າໃດແຮ່ງປົ່ງແຮ່ງແຕກເທົ່ານັ້ນ. ວິທີຕັດກໍຈະເປັນແບບນີ້ເລີຍ. ຈະຕັດໃນສ່ວນກາງລຳທຸກຄົນ ຫຼືວ່າພໍແຕ່ມັນໃຫຍ່ເນາະ ທີ່ເຮົາຈະເອົາເຖິງຫັ້ນນະ ເຮົາວັດຈາກເຮົາໄດ້ເລີຍວ່າເຮົາຈະມີຄວາມສາມາດຢື້ເຖິງເທົ່າໃດເນາະ. ອີກວ່າ 2 ອາທິດມັນກໍຈະແຕກອອກມາແລ້ວເນາະ. ສຳລັບກິ່ງຂະແໜງ ໂຕນີ້ບໍ່ສະເພາະຕັ້ງແຕ່ໜໍ່ໄຜ່ກິມຊຸງເທົ່ານັ້ນເດີ ໜໍ່ອື່ນໆກໍສາມາດເຮັດສູດດຽວກັນນີ້ໄດ້. ໂຕນີ້ເປັນການບັງຄັບໃຫ້ແໜງມັນເກີດເນາະ ເຊິ່ງແໜງນ້ອຍແໜງໃຫຍ່ກໍຂຶ້ນກັບກົກໄມ້ເນາະ ຖ້າກົກໃດລຳໃດໃຫຍ່ ມັນກໍຈະເກີດແໜງໃຫຍ່ ກົກໃດລຳໃດນ້ອຍ ມັນກໍເກີດແໜງນ້ອຍເນາະ. ໜໍ່ໄມ້ຍາມແລ້ງເນາະ ບໍ່ມີທີ່ຕິເລີຍ ໂຕນີ້ສາມາດໄວ້ກິນໄວ້ຂາຍໄດ້ເນາະ ຖ້າວ່າຕັດແຕ່ງກໍນີ້ ກໍສ່ຳນີ້ກໍສາມາດຂາຍໄດ້. ເຫັນບໍ່? ໂຕນີ້ໃນສ່ວນທີ່ຕັດອອກມາແລ້ວກໍຈະເປັນປະມານນີ້. ຖ້າວ່າໃຊ້ວິທີນີ້ ເຮົາຈະປະຢັດເວລາເນາະ ໄດ້ກິນລວດເລັວທັນໃຈ ບໍ່ຕ້ອງຖ້າໜໍ່ໃຫ້ມັນແຕກຂຶ້ນມາເນາະ ກິນແໜງກ່ອນເລີຍ. ຖືວ່າວິທີນີ້ນິຍົມໃຊ້ເນາະ ນິຍົມໃຊ້ກັບທຸກໆໄມ້. ເຫັນບໍ່? ເຫັນບໍ່? ເດໆ ໃຫ້ເບິ່ງໃກ້ໆເດີ. ເວລາເຮົາຕັດມາແລ້ວ ເຫັນບໍ່? ມັນຈະແໜງແບບນີ້ ຂະແໜງແບບນີ້ເລີຍ. ໃຊ້ເວລາບຶດດຽວເນາະ ບໍ່ຕ້ອງຖ້າໜໍ່ໃຫ້ມັນເກີດ ກິນແໜງມັນຖ້າເລີຍ. ແຮ່ງເປັນຍາມແລ້ງແບບນີ້ແຮ່ງແຊບຈຸໃຈ. ໂອ້ຍ ໝໍ້ແໜງນີ້ກໍໄດ້ພຸ້ນນະ ບັກໃຫຍ່ໆ. ມື້ວານນີ້ເຮົາເອົາໄປແກງເນາະ ແຕ່ເຮົາເອົາໜໍ່ມັນ ໜໍ່ໃຫຍ່ໆ ໜໍ່ນັ້ນໄດ້ 1 ກິໂລ. ແຕ່ຖ້າເຮົາເຮັດແບບນີ້ແລ້ວ ໂອ້ຍ ມາຫັກແໜງມັນນີ້ແບບບອກເລີຍວ່າມັນມື ມັນມືຂະໜາດ. ຢ່າລືມເອົາໄປໃຊ້ກັນເດີເນາະ ເຄັດບໍ່ລັບເນາະ ແຈກຟຣີສູດນີ້ ໜໍ່ໄມ້ແຕກແໜງ